ໄດ້ຍິນຂ່າວວ່າລ່າສຸດ ພວກໂດນັລ ທຣຳນີ້ຈະຊື້ເອົາ ຈະຊື້ເອົາ ບໍ່ແມ່ນໄປຕີເອົາດອກ ຊື້ເອົາ. ແຕ່ວ່າອອບຊັນນັ້ນ ຖ້າວ່າມີຜູ້ໃດມາແຍ່ງມາຂັດນະ ເຂົາຈະເອົາການທະຫານນາບຂູ່ໄວ້ ໄດ້ຂ່າວມາຈັ່ງຊັ້ນ. ແລະເປັນຫຍັງຝຣັ່ງນີ້ຈັ່ງດີ້ນຈັ່ງລົນແທ້? ບາດຕອນເຂົາຍຶດເອົາໄຄຣເມຍ ຝຣັ່ງຄືບໍ່ເຫັນເວົ້າຫຍັງຫຼາຍ? ບາດເຂົາຍຶດເອົາທິເບດ ຝຣັ່ງຄືບໍ່ເວົ້າຫຍັງຫຼາຍ? ບາດແກວຍຶດເອົາຫວຽດນາມ ຍຶດເອົາຂະເໝນ ຝຣັ່ງກໍບໍ່ເວົ້າຫຍັງຫຼາຍ. ຖ້າລະງົງຕອນນີ້. ບາດນີ້ເຂົາຈັບບັກມາດູໂຣໄປ ຝຣັ່ງກໍວ່າຜິດກົດໝາຍ ບໍ່ຖືກຕ້ອງຕາມສາກົນ. ເຫດຜົນຂອງເພິ່ນວ່າຈັ່ງໃດເດີ? ເຫດຜົນຝຣັ່ງ ຂ້າພະເຈົ້າຟັງ. ອັນນີ້ຂ້າພະເຈົ້າຊິມາສະຫຼຸບລວມໃຫ້ພີ່ນ້ອງຄົນເຮົາຟັງວ່າຜູ້ໃດມີເຫດມີຜົນ. ຝຣັ່ງອ້າງວ່າ ຖ້າໂລກເປັນແບບນີ້ ກົດໝາຍໂລກບໍ່ນັບຖື ເພິ່ນວ່າໄດ້ເດ້. ກົດໝາຍໂລກບໍ່ນັບຖື. Droit international n'est pas respecté ເພິ່ນວ່າ. Les Russes, les Chinois, ils feront de même ເພິ່ນວ່າ ils feront de même chose. ເພິ່ນເວົ້າວ່າກົດໝາຍ ຖ້າວ່າອາເມລິກາເຮັດແບບນີ້ໄດ້ ໃຊ້ອຳນາດ ໃຊ້ການທະຫານ ໃຊ້ ໄປເຮັດເອົາບ່ອນໃດບ່ອນໜຶ່ງ ມັນແຕກຕ່າງກັນເດີ. ອາເມລິກາບໍ່ໄດ້ໄປປົກຄອງຢູ່ຫັ້ນ. ອາເມລິກາໄປປ່ຽນແປງຈາກຜະເດັດການມາເປັນ ບໍ່ແມ່ນເອົາຟິນແລນ ເອົາກຣີນແລນ. ເອົາກຣີນແລນ ຈະຊື້ເອົາ ເພື່ອໃຫ້ຖືກຕ້ອງຕາມກົດໝາຍນະ ຈະຊື້ເອົາ. ອັນນີ້ຂ້າພະເຈົ້າວ່າມັນເປັນເປຣເຕັກຊິ ດຽວ ມັນເປັນເລ່ກົນຂອງອາເມລິກາອັນນີ້ນະ ຊິເຮັດໃຫ້ຝຣັ່ງເສດ ຊິເຮັດໃຫ້ຢູໂຣບນີ້ຕ້ອງລວມໂຕກັນໃຫ້ໄດ້ ຕ້ອງເຂັ້ມແຂງໃຫ້ໄດ້ນະ. ທີ່ຈິງແລ້ວອາເມລິການີ້ບໍ່ໄດ້ຢາກໃຫ້ຢູໂຣບອອກຈາກເຂົາໃດ໋. ບໍ່ໄດ້ຢາກຕັດພັນທະມິດໃດ໋. ເຂົາຢາກໃຫ້ພວກເພິ່ນໃຊ້ງົບປະມານ ໃຊ້ງົບປະມານເພື່ອປົກປ້ອງຢູໂຣບດ້ວຍໂຕເອງ. ຢາກໃຫ້ພວກເພິ່ນຜະລິດອາວຸດ ສ້າງທະຫານຂຶ້ນມາກຸ້ມຕົນເອງ, ບໍ່ຕ້ອງການໃຫ້ອາເມລິກາໄປຢູ່ຫັ້ນ. ອັນນີ້ເຈດຕະນາຂອງອາເມລິກາ. ແຕ່ເພິ່ນຫັ້ນຢາກໃຫ້ອາເມລິກາຊ່ອຍເພິ່ນເບິດ, ເຮັດໜ້າທີ່ແທນເພິ່ນເບິດ, ເອົາທະຫານປ້ອງກັນຢູໂຣບໃຫ້ເພິ່ນເບິດ, ຂາດອາເມລິກາບໍ່ໄດ້, ອັນໃດກໍໃຫ້ອາເມລິກາເບິດ. ແຕ່ວ່າບາດມາຟັງແລ້ວ ເພິ່ນຊິເອົານາໂຕ້ຕີອາເມລິກາ. ຝຣັ່ງເສດນີ້ຕ້ອງເອົານາໂຕ້ຕີອາເມລິກາ, ຊິໄປຕີກຣີນແລນ. ເຂົາບໍ່ທັນເຮັດຫຍັງ ຊິເອົາທະຫານໄປຕີແລ້ວ. ເຫດຜົນອັນນີ້ພວກເຈົ້າຟັງຄັກໆເດີ ພີ່ເຈົ້າເດີ. ບາດນີ້ ບາດຢູເຄຣນບາດນີ້ນະ ເຂົາຕີຢູເຄຣນເຂົ້າມາຍ່ຳຍີຈົນວ່າຍິງເຮືອນປະຊາຊົນໝຸ່ນເບິດ, ບ້ານເມືອງໝຸ່ນເບິດ. ຝຣັ່ງເສດວ່າແມ້ແຕ່ຄົນໜຶ່ງກໍບໍ່ຢາກເອົາໄປຕາຍ. ບໍ່ຢາກເອົາທະຫານນາໂຕ້ໄປຕາຍ, ບໍ່ຢາກເອົາເງິນງົບປະມານໄປຊ່ອຍ, ດ່າມາກະລົງຈົນວ່າປາກຈີກ. ມາກະລົງໄປເຮັດນຳຢູເຄຣນຫັ້ນນະ, ໄປເຮັດນຳຢູໂຣບ, ເຮັດນຳນາໂຕ້ນະ, ດ່າມາກະລົງວ່າບໍ່ດີຈັ່ງຊັ້ນ, ບໍ່ດີຈັ່ງຊີ້. ແຕ່ວ່າບາດທີ່ໄປ ບາດເກາະກຣີນແລນນີ້ນະ ຊິເອົານາໂຕ້ໄປຕີ, ຊິໄລ່ອາເມລິກາໜີ. ຊິປະເຊີນໜ້າກັບອາເມລິກາ. ຖາມວ່າເພິ່ນມີປັນຍາປະເຊີນບໍ່? ຝຣັ່ງເສດມີທະຫານພຽງພໍ ຊິປະເຊີນກັບອາເມລິກາ? ມັນກໍແປກໄດ໋ ເວົ້າແບບນີ້ນະພີ່ນ້ອງ. ຊິເອົານາໂຕ້ໄປຕີ ທັງໆທີ່ອາເມລິກາບໍ່ໄດ້ແມ່ນສັດຕູ ແລະ ເຂົາກໍບໍ່ໄດ້ໄປຂ້າຄົນ, ເຂົາບໍ່ໄດ້ໄປຖິ້ມລະເບີດໃສ່ອັນກຣີນແລນຫັ້ນນະ. ເຂົາໄປສ້າງສາພັດທະນາ, ເຂົາເອົາເງິນໄປໃຫ້, ເຂົາໄປພັດທະນາ. ກໍຟັງແດ່ ອາລາສກາ ແຕ່ກ່ອນທຸກຍາກປາກໝອງ ມີແຕ່ຄົນກິນປາດິບ. ດຽວນີ້ອາລາສກາທັງກິນປາດິບ, ກິນແຊລມອນ, ປາແຊລມອນ, ທັງກິນລັອບສເຕີ, ທັງກິນກະປູທະເລ, ກະປູອັນນັ້ນນະ. ຟັງເດ້ ຂ້າພະເຈົ້າອະທິບາຍນີ້, ອັນນີ້ເອົາເຫດເອົາຜົນມາເວົ້າກັນເດີ. ຊິໄປຕີອາເມລິກາວ່າຊັ້ນ, ຊິໄລ່ອາເມລິກາໜີຈາກຢູໂຣບ. ບາດເລື່ອງທີ່ວ່າຣັດເຊຍໄປຍຶດຢູເຄຣນນະ, ເພິ່ນບໍ່ໃຫ້ທະຫານຝຣັ່ງແມ້ແຕ່ໂຕໜຶ່ງກໍບໍ່ໃຫ້ໄປຫັ້ນ. ດ່າຝຣັ່ງ ດ່າລັດຖະບານ ດ່າມາກຣົງວ່າ ໄປເສຍເງິນເສຍຄຳນຳເຮັດຫຍັງ? ຄົນໜຶ່ງກໍບໍ່ຢາກໄປຕາຍໃນຫັ້ນ ໃຫ້ຣັດເຊຍຍຶດໄປໂລດ ວ່າຊັ້ນ. ພວກຂວາຈັດກໍເປັນແບບນັ້ນ ຊ້າຍຈັດກໍເປັນແບບນັ້ນ. ຂວາຈັດກໍອີນາຍລະເມັນ ຮິເມັນນະ ຂ້າພະເຈົ້າຊັງມັນອີນີ້ນະ ລູກອີຕາເລີເປນຫັ້ນນະ. ແລ້ວບັກເມລັງຊົງຫັ້ນ ອັນນັ້ນກໍພ້ອມຄອມມິວນິດເບິດ ໂຈມຕີຢ່າງໃຫຍ່. ແລະມັນແມ່ນຫຍັງເມືອງຝຣັ່ງນີ້ ມັນເບິ່ງໄປເບິ່ງມາແຫຼະ ຂວາຈັດກັບຊ້າຍຈັດເປັນແບບນັ້ນເບິດ. ນີ້ ເບິ່ງດູພີ່ນ້ອງ ໄປຊ່ອຍຢູເຄຣນ ບໍ່ຢາກຊ່ອຍ ບໍ່ຢາກເສຍເງິນ ຢ້ານຕາຍ ແຕ່ວ່າຊິໄປຕີອາເມລິກາບໍ່ຢ້ານຕາຍ. ຟັງຄັກໆໄດ໋ພວກເຈົ້າເອີຍ ເຫດຜົນອັນນີ້ມັນຟັງບໍ່ຂຶ້ນ ພີ່ນ້ອງ ມັນຟັງບໍ່ຂຶ້ນ. ອາເມລິກາເປັນພັນທະມິດເຈົ້າ ເຂົາບໍ່ໄດ້ເຄີຍຊິມາຕີຝຣັ່ງ. ຝຣັ່ງຖືກເຢຍລະມັນຢຽບ ເຂົາກໍໄປຊ່ອຍເຈົ້າ. ລາງຄົນກໍວ່າ ເດີໂກນໃດ໋ ກະເຂົາຊ່ອຍເດີໂກນ ເດີໂກນນີ້ ເດີໂກນມາຜູ້ດຽວໄດ໋ ມາຂ້າມນ້ຳທະເລມາຜູ້ດຽວໄດ໋ ມາສອງຄົນໄດ໋ ສາມຄົນໄດ໋. ເຂົາຊ່ອຍເດີໂກນໃຫ້ກັບຄືນປະເທດໄດ້. ແມ່ນອາເມລິກາຕ້ອງຕາຍເພື່ອຝຣັ່ງເສດ ຕາຍເພື່ອອັງກິດ, ການາດາກໍຕາຍເພື່ອຝຣັ່ງເສດ ຕາຍເພື່ອອັງກິດ. ພັນທະມິດ ໄປຊ່ອຍພັນທະມິດ. ນີ້ ອັນນີ້ເລື່ອງຝຣັ່ງເນາະ ຂ້າພະເຈົ້າອະທິບາຍໄປແລ້ວ. ບາດນີ້ເປັນຫຍັງເຂົາຈັ່ງດີ້ນຈັ່ງລົນແທ້ເລື່ອງເວເນຊູເອລາ? ແນວໃດກໍຍັດຢຽດວ່າອາເມລິກາຜິດກົດໝາຍ ຜິດກົດໝາຍ ຜິດກົດໝາຍ. ບັດບັກມາດູໂຣຂ້າຄົນເປັນໝື່ນເປັນແສນ ບໍ່ຜິດກົດໝາຍ ບໍ່ຮ້ອນບໍ່ເຄືອງ ບໍ່ເໜັງບໍ່ຕິງ ບໍ່ປາກບໍ່ເວົ້າ. ສະບາຍເນືອງລັດດາວອນ. ອັນນີ້ຂ້າພະເຈົ້າຈີ້ມໂຕນີ້ ເຈາະໂຕນີ້. ບັດໄປຖາມພວກເຢຍລະມັນ ເພິ່ນຍຸຍົງໃຫ້ພວກນັ້ນຊັງອາເມລິກາ ແລ້ວຮ່ວມມືກັບເພິ່ນນະ ເພິ່ນຍຸຍົງຫັ້ນນະ ວິທີການເພິ່ນ ເພິ່ນຢາກໃຫ້ປະເທດເຫຼົ່ານັ້ນນະ ໂປແລນບໍ່ແມ່ນຫຍັງ ຊັງອາເມລິກາ ບໍ່ໃຫ້ເອົາຍົນ F-35 ໃຫ້ຊື້ຍົນນັ້ນ ໃຫ້ພາກັນຊື້ຍົນຝຣັ່ງ ຈະຫຼວດຝຣັ່ງ ປືນໃຫຍ່ຝຣັ່ງ ເພິ່ນໃຫ້ຊື້ນະ. ສະບາຍດີເນືອງ. ບໍ່ ລຸງອະທິບາຍໃຫ້ລູກຫຼານຟັງ ອັນນີ້ນະ ໃຫ້ເຂົ້າໃຈ. ລຸງສະຫຼຸບຂໍ້ຄວາມມາທັງໝົດມາໃຫ້ຟັງນີ້ນະ. ສະບາຍດີສອນ. ສະຫຼຸບຂໍ້ຄວາມທີ່ລຸງໄປຟັງຂ່າວມາທັງວັນທັງຄືນນີ້ນະ ເອົາມາແປໃຫ້ຟັງ. ຝຣັ່ງເສດນີ້ປາກໃຫຍ່ບໍ່ຢຸດບໍ່ເຊົາໂຈມຕີອັນນີ້ນະ. ແຕ່ວ່າບາດລາວແດງຂ້າຄົນລາວເຄິ່ງລ້ານ ຝຣັ່ງບໍ່ເວົ້າຫຍັງເລີຍ ພີ່ນ້ອງເອີຍ ບໍ່ໄດ້ໂຈມຕີ. ຊ້ຳບໍ່ໜຳຍັງໄປຮ່ວມມືກັບລາວແດງອີກຕອນນີ້ນະ. ຊ້ຳບໍ່ໜຳຍັງໃຫ້ທູດລູກສຸພັນນະວົງເຄື່ອນໄຫວໃນຝຣັ່ງເສດ, ໃຫ້ສະມາຄົມລາວສຳພັນລາວນີ້ເຄື່ອນໄຫວຢູ່ໃນຝຣັ່ງເສດ, ບໍ່ມີເວົ້າຫຍັງ. ບໍ່ໄດ້ກາຍເປັນໂຕບ, ບໍ່ໄດ້ກາຍເປັນ espionage, ບໍ່ໄດ້ເປັນການແບບລຸກລ້ຳອີ່ຫຍັງ. ໃນການາດາ ໃນອາເມລິກາ ຖ້າເຄື່ອນໄຫວແບບນັ້ນ ເຂົາເວົ້າວ່າລຸກລ້ຳ, ເຂົາເວົ້າວ່າມາ offense ເພາະເຮົາເປັນ victim. ຟັງຄັກໆ ພີ່ນ້ອງ, ໃນກົດໝາຍ ໃນຫຼັກການ ເໝືອນດັ່ງວ່າພວກຂວາຈັດ ຮິດເລີ ມາຂົ່ມຂູ່ຊາວຢິວ, ມາຂົ່ມຂູ່ຄົນທີ່ວ່າຢູ່ໃນປະເທດ. ບໍ່ແມ່ນເວົ້າແຕ່ເທົ່ານັ້ນເດ້, ກາຮິດເລີຫັ້ນນະ ຜູ້ໃດເອົາຂຶ້ນນະ ຕິດຄຸກ, ຕິດຄຸກ ພີ່ນ້ອງ. ການາດາເຂົາຈັບໂລດ ຜູ້ໃດເອົາຂຶ້ນກາຮິດເລີນະ. ເໝືອນວ່າເຈົ້າເອົາກາຂະເໝນແດງມາຂຶ້ນ, ເອົາຂຶ້ນໄໝ? ກາຮິດເລີນະ ທີ່ເອົາມາຂົ່ມຂູ່ຊາວຢິວນະ ຕິດຄຸກ ພີ່ນ້ອງ. ເຈົ້າຄິດເບິ່ງແມ້ ແມ່ນບໍ່ວິກ? ສະບາຍດີ Voice the Lao Exile ເນາະ. ດັ່ງນັ້ນພີ່ນ້ອງ ລາວແດງເອົາທູດ ເອົາດິບໂລມັດມາຂູ່ຄົນລາວໃນຝຣັ່ງເສດ, ນາບຂູ່. ບໍ່ແມ່ນນາບຂູ່ແຕ່ເທົ່ານັ້ນເດ້, ຝາກສຽງໄປອີກ ຄືຂ້າພະເຈົ້າເວົ້ານັ້ນແຫຼະ. ຝາກສຽງ ຜ່ານອັນລູກຊາຍສຸພັນນະວົງ ລູກຫຼານມັນ. ຄືແມ່ຝາກມາ ບໍ່ໃຫ້ເວົ້າການບ້ານການເມືອງ, ບໍ່ໃຫ້ຕໍ່ສູ້. ດຽວນີ້ເຮົາຖືກຕ້ອງປອງດອງກັນແລ້ວ, ເມືອງລາວຈະເລີນແລ້ວ, ໃຫ້ກັບບ້ານກັບເມືອງໄປສ້າງໄປສາ. ຖ້າຕໍ່ສູ້ ເຂົາຊິຂ້າພໍ່ຂ້າແມ່ເຮົາຢູ່ລາວ. ມັນຂູ່ໄດ໋ຫັ້ນນະ, ມັນຂູ່ໄດ໋, ບໍ່ແມ່ນມັນຫວັງດີໄດ໋. ມັນຂູ່ລາຊະວົງ ພີ່ນ້ອງ, ບໍ່ໃຫ້ຕີງ, ບໍ່ເຮັດຫຍັງ, ມັນຂູ່. ຂ້າພະເຈົ້າຊິອອກມາປົກປ້ອງລາຊະວົງ ພີ່ນ້ອງ. ເພິ່ນຊິວ່າດີ, ເພິ່ນຊິວ່າບໍ່ດີກໍຕາມ, ເພິ່ນຊິວ່າສອດກະຢ່າ, ຂ້າພະເຈົ້ານີ້ແມ່ນບັກສອດ. ສອດເລື່ອງການບ້ານການເມືອງ. ນີ້ ແລ້ວມັນຂູ່ອີກບາດນີ້. ທຸອ້າຍ ເຮັດໄປເຮັດຫຍັງ? ປະຊາຊົນກໍບໍ່ພ້ອມແລ້ວ. ຈັກໜ້ອຍກໍເມືອບ້ານເມືອເມືອງ, ເຂົາເຊີນເມືອ. ບໍ່ເຮັດຫຍັງກໍໄດ້ເມືອ, ເຂົາເຊີນເມືອແລ້ວ. ລັດຖະບານເພິ່ນປ່ຽນແປງນະໂຍບາຍແລ້ວ, ເພິ່ນໃຫ້ຂ້ອຍມາ, ໃຫ້ຂ້ອຍມາເດ້, ມາເອົາຂ່າວສານສື່ສານນີ້ມາບອກ. ຢ່າເຮັດ, ເຮັດແລ້ວບໍ່ໄດ້ກັບບ້ານກັບເມືອງ, ເຮັດໄປເຮັດຫຍັງ? ແມ່ນ ພະສະຫວັດຫັ້ນແມ່ນແນ່ນອນແຫຼະອັນນັ້ນ. ໂຕການແລ້ວຫັ້ນນະ. ສະບາຍດີພິທັກ. ດັ່ງນັ້ນ ຂ້າພະເຈົ້າມາໄຈ້ອອກມາແລ້ວ, ສະນ້ຳອອກແລ້ວເຫັນປາໂດໂຕບັກໃຫຍ່ໜຶ່ງ, ເຫັນງູໃຫຍ່ເດ້, ສະນ້ຳອອກແລ້ວ, ສາດອອກເບິດ ໃຫ້ມັນເຫັນເບິດ. ມີສະຖານີໂທລະທັດຂອງຄອມມິວນິດລາວຢູ່ການາດາ, ລັດຖະບານການາດາເຮັດຫຍັງແດ່? ບໍ່ມີໃດ໋ຍາລຸງ. ຍາລຸງບໍ່ເຂົ້າໃຈເດີ, ການາດານີ້ຫຼານໄປຟ້ອງນັ້ນນະ, ເຂົາລັກເຮັດເດ້ນັ້ນນະ, ເຂົາບໍ່ໄດ້ເຮັດຫຍັງໃດ໋, ແຕ່ວ່າເຂົາຈັບຕາໄດ້ຍາລຸງ ວ່າເຂົາບໍ່ເຮັດບໍ່ ການາດານີ້ນະ. ຍາລຸງບໍ່ເຂົ້າໃຈການຕໍ່ສູ້ຢູ່ນີ້, ລຸງບໍ່ຮູ້, ລຸງມາເບິ່ງແມ ລຸງໂພ. ຢ່າແດກດັນຫຼານຄືນໃດ໋ ນີ້ໃດ໋ ຟັງດີໆ. ຢູ່ໃນນີ້ນະ ຫຼານດ່າບັກໜ້າແຫຼມຄູ່ມື້ນີ້ນະ, ເຫັນບໍ່? ເອົາຫຍັງໄປຕັ້ງໃສ່ວັດ? ຫຼານຟ້ອງລັດຖະບານ ຟ້ອງເຈົ້າໜ້າທີ່ ເອົາລົດດຸດໜີລຸງ. ເຂົາເປີດເຜີຍໄດ້ບໍ່? ເຂົາເປີດເຜີຍບໍ່ໄດ້ໃດ໋. ທູດມາ ຫຼານໄປລະຢຽບຢູ່ໂຮງແຮມນັ້ນ ເຫັນບໍ່? ເອົາໃບນັ້ນມາໃຫ້ນະ. ເຈົ້າໄປເບິ່ງຕັ້ງແຕ່ວ່າເຂົາອອກຂ່າວຊື່ໆ, ແຕ່ວ່າການປະເຊີນໜ້າກັນຢູ່ນີ້ ເຂົາບໍ່ໄດ້ກ້າໃດ໋, ເຂົາບໍ່ໄດ້ກ້າກັບຫຼານເດ້ລຸງ. ເຫັນແລ້ວບໍ່? ບໍ່ມີສະຖານີຢູ່ນີ້ນະ, ບໍ່ມີ. ມັນເວົ້າເອົາໃນຢູທູບຊື່ໆລຸງ, ບໍ່ມີສະຖານີ. ຊິເວົ້າເປັນຕັບເປັນຕອນຄືຫຼານເວົ້ານີ້ບໍ່ມີ. ເຫັນບໍ່ລະ? ແປນເບິດແລ້ວ, ຢູ່ນີ້ກໍໄດ້ແປນເບິດແລ້ວ. ໂຕການທີ່ມັນໄປຮັບຫຼຽນກໍມີສອງສາມຄົນຫັ້ນ, ແປນເບິດແລ້ວ, ເປີດໜ້າເບິດແລ້ວ. ລັດຖະບານການາດາເຂົາຮັບຮູ້ເລີຍເດີລຸງ. ຖາມວ່າເຂົາເຮັດຫຍັງໄດ້ແດ່? ຖ້າເບິ່ງຕໍ່ໄປ. ອັນນັ້ນແຫຼະລຸງ, ຢ່າຍ້ອນຫຼານຄືນລຸງ, ຟັງດີໆ, ຢ່າຍ້ອນຫຼານຄືນ. ດັ່ງນັ້ນ ເປັນຫຍັງຄົນລາວຈຶ່ງບໍ່ເຂົ້າໃຈເລື່ອງ? ກໍຍ້ອນແບບນີ້ແຫຼະ, ເວລາເຮົາເວົ້າຂຶ້ນມາຫັ້ນນະ. ເຮົາບໍ່ສູ້ເຂົາກໍແບບນີ້ແຫຼະ ລຸງເອີຍ, ບໍ່ສູ້ເຂົາກໍແບບນີ້ແຫຼະ. ຢ່າຟ້າວຕາມອົກຕາມໃຈເດີລຸງເດີ. ຂໍໂທດເດີ, ຢ່າຕາມອົກຕາມໃຈເດີ ທີ່ລຸງຫຼານເວົ້ານີ້ນະ. ເຈົ້າບໍ່ຮູ້ວ່າໃນການາດາເຂົາເຮັດຫຍັງ? ລຸງ, ຫຼານຄົນດຽວນີ້ປະກາດຕໍ່ສູ້ຢູ່ນີ້ນະ, ເຂົາບໍ່ໄດ້ກ້າເປີດເຜີຍແບບນັ້ນໃດ໋. ເອົາທູດມາ ຫຼານກໍໄປລະຢຽບ, ເອົາໃບອັນນັ້ນມາຕິດ ຫຼານກໍໄປປະທ້ວງ. ເຈົ້າໜ້າທີ່ເຂົາຮູ້ເບິດແລ້ວ, ຖືກລາຍງານເບິດແລ້ວລຸງ. ຈົບແລ້ວບໍ? ແລະເຂົາກໍບໍ່ໄດ້ກ້າແບບເອົາທຸງມາຂຶ້ນ. ເຂົາບໍ່ໄດ້ກ້າໃດ໋, ຕິດແມ້ຕິດທຸງນະ, ຈີກກະໂລດ, ຊັດກະໂລດ, ເທິງໃດເທິງກັນ, ເອົາແມ້. ເຂົ້າໃຈແລ້ວບໍ? ບໍ່ໄດ້ຄືເມືອງຝຣັ່ງໃດ໋. ເມືອງຝຣັ່ງມີແຕ່ຄົນມີຄວາມຮູ້ຄວາມຫຼັກ, ແຕ່ພາກັນນອນຫຼັບເບິດ. ຂໍໂທດພີ່ນ້ອງເມືອງຝຣັ່ງ, ຂໍໂທດພວກເຈົ້າ. ພວກເຈົ້າເກີດມາເປັນເຈົ້າເປັນນາຍ, ເປັນລາຊະການຫຼວງຫຼາຍໄພມາກ, ພາກັນນອນຫຼັບຢູ່. ນັກກົດໝາຍກໍມີ, ບໍ່ແມ່ນຂ້ອຍໂຈມຕີ, ຂ້ອຍເວົ້າຄວາມຈິງ. ພວກເຈົ້າບໍ່ມີຄວາມສາມັກຄີ.